ພາບບັນຍາກາດຂອງງານບຸນຊ່ວງເຮືອ 12 ສີພາຍຊິງຂັນຂອງທ່ານເຈົ້າແຂວງແຂວງວຽງຈັນ ຢູ່ທີ່ຫາດຕານປ່ຽວ, ເຊິ່ງໃນນີ້ມີເຮືອເຂົ້າຮ່ວມທັງໝົດນຳກັນ 48 ລຳ ແລະ ກໍຍັງມີລາງວັນຊະນະເລີດໄດ້ຮັບເງິນສົດເຖິງ 40 ລ້ານກີບດ້ວຍກັນ ທ່ານຜູ້ຊົມມາຕິດຕາມ. ສຳລັບການຈັດງານແຂ່ງຂັນຊ່ວງເຮືອກິລາປະເພດ 12 ສີພາຍຊິງຂັນທ່ານເຈົ້າແຂວງແຂວງວຽງຈັນ ແມ່ນໄດ້ຈັດຂຶ້ນໃນວັນທີ 1 ມິຖຸນາ ປີ 2025 ນີ້ ຢູ່ທີ່ຫາດນ້ຳງື່ມ ບ້ານຕານປ່ຽວ ເມືອງທຸລະຄົມ ແຂວງວຽງຈັນ, ເຊິ່ງແມ່ນທາງອຳນາດການປົກຄອງເມືອງທຸລະຄົມ ແລະ ກໍບໍລິສັດນ້ຳເພັດຈະເລີນຊັບຈຳກັດ ເປັນເຈົ້າພາບໃນການຈັດງານຂຶ້ນ. ກົງກັບການສະເຫຼີມສະຫຼອງວັນເດັກນ້ອຍສາກົນທີ່ໃກ້ຈະມາເຖິງ ແລະ ກໍເປັນວັນປູກຕົ້ນໄມ້ແຫ່ງຊາດນຳຕື່ມອີກດ້ວຍ. ສຳລັບການຈັດງານຂຶ້ນໃນເທື່ອນີ້ຖືວ່າເປັນປີທີ 2, ຮູບແບບແມ່ນຍິ່ງໃຫຍ່, ເປີດກວ້າງເພື່ອໂຄສະນາ ແລະ ດຶງດູດການທ່ອງທ່ຽວ ແລະ ຊົມເຊີຍຜົນສຳເລັດກອງປະຊຸມໃຫຍ່ຜູ້ແທນອົງຄະນະພັກເມືອງທຸລະຄົມຄັ້ງທີ 8, ທັງເປັນການສ້າງຂະບວນການໃຫ້ແກ່ການກະກຽມດຳເນີນກອງປະຊຸມໃຫຍ່ຜູ້ແທນອົງຄະນະພັກແຂວງວຽງຈັນຄັ້ງທີ 7 ໃນຕໍ່ໜ້າອີກດ້ວຍ ແລະ ກໍຍັງເພື່ອເປັນການກະຕຸ້ນເສດຖະກິດ, ກະຈາຍລາຍໄດ້ສູ່ຊຸມຊົນ ແລະ ຕ້ອນຮັບວັນສຳຄັນຂອງຊາດຂອງພັກ. ສຳລັບນະໂຍບາຍຂອງບໍລິສັດນ້ຳເພັດຈະເລີນຊັບຈຳກັດ ຕໍ່ຄະນະເຮືອຊ່ວງແຕ່ລະຄະນະທີ່ໄດ້ລົງທະບຽນເຂົ້າຮ່ວມແຂ່ງຂັນ ຈະໄດ້ຮັບເງິນສົດຈຳນວນ 1 ລ້ານກີບ. ປັດຈຸບັນແມ່ນມີເຮືອທີ່ມາລົງທະບຽນແລ້ວທັງໝົດ 48 ລຳນັ້ນເອງ, ເຊິ່ງມາຈາກ 16 ແຂວງ ເຕັມອັດຕາກັນແລ້ວນະທ່ານຜູ້ຊົມ. ແລະ ກໍໃນນັ້ນລາງວັນຊະນະເລີດອັນດັບທີ 1 ແມ່ນຈະໄດ້ຮັບເງິນສົດໄປຈຳນວນ 40 ລ້ານກີບ ພ້ອມກັບຂັນກິລາໜຶ່ງໜ່ວຍ, ລາງວັນທີ 2 ແມ່ນຈະໄດ້ຮັບເງິນສົດໄປ 30 ລ້ານກີບ, ລາງວັນທີ 3 ຈະໄດ້ຮັບເງິນສົດໄປ 20 ລ້ານກີບ, ລາງວັນທີ 4 ແມ່ນຈະໄດ້ຮັບໄປ 15 ລ້ານກີບ, ລາງວັນທີ 5 ຈະໄດ້ຮັບໄປ 10 ລ້ານກີບ, ລາງວັນທີ 6 ແມ່ນຈະໄດ້ຮັບໄປ 6 ລ້ານກີບ, ລາງວັນທີ 7 ໄດ້ຮັບອີກ 6 ລ້ານກີບ ແລະ ກໍພ້ອມດຽວກັນນັ້ນເນາະ ລາງວັນທີ 8 ແມ່ນຈະໄດ້ຮັບ 5 ລ້ານກີບ ພ້ອມກັບຂັນກິລາລາງວັນທີມລະໜຶ່ງໜ່ວຍນັ້ນເອງ. ເຊິ່ງວ່າໃນໂອກາດນີ້ ທ່ານນາງ ວົງເດືອນ ວັດຕະໂສ ເຈົ້າເມືອງເມືອງທຸລະຄົມ ທັງເປັນປະທານຊີ້ນຳກອງປະຊຸມການກະກຽມຈັດງານດັ່ງກ່າວໃນຄ່ຳວັນທີ 13 ພຶດສະພາ 2025 ນີ້ ເຊິ່ງທ່ານກໍໄດ້ຮຽກຮ້ອງມາຍັງຄະນະກຳມະການຈັດງານບຸນທີ່ຮັບຜິດຊອບວຽກງານໃນແຕ່ລະດ້ານ ຈົ່ງພ້ອມກັນເປັນເຈົ້າການຮ່າງຫາກະກຽມງານບຸນທີ່ຈະຈັດຂຶ້ນ, ປະສານປະສົມສົມທົບກັບທາງບໍລິສັດ, ທາງບ້ານ ແລະ ກໍພາກສ່ວນທີ່ກ່ຽວຂ້ອງ ເພື່ອຮັບປະກັນເຖິງຄວາມພ້ອມໃຫ້ແກ່ງານດັ່ງກ່າວ. ທັງໄດ້ມີຄຳເຫັນຊີ້ນຳເນັ້ນໜັກລົງເລິກເຖິງວຽກງານປ້ອງກັນຄວາມສະຫງົບ ແລະ ຄວາມເປັນລະບຽບຮຽບຮ້ອຍ ແລະ ຄວາມປອດໄພໂດຍຮອບດ້ານ, ໂດຍສະເພາະກໍຄືການກະກຽມສະຖານທີ່, ປະດັບປະດາ, ຄວາມສະອາດຈົບງາມ, ບ່ອນຈອດລົດໃຫ້ມີຄວາມສະດວກສະບາຍກວ່າປີທີ່ຜ່ານມາ, ຄວາມປອດໄພທາງບົກທາງນ້ຳ, ພາກສ່ວນແພດໝໍ, ໜ່ວຍກູ້ໄພ ຕ້ອງມີຄວາມພ້ອມໃນກໍລະນີຖ້າຫາກເກີດເຫດສຸກເສີນເກີດຂຶ້ນ. ເນັ້ນໜັກຕໍ່ທາງອະນຸກຳມະການຄວບຄຸມການແຂ່ງຂັນ ຕ້ອງຮັກສາໂມງເວລາ, ວາງກົດລະບຽບການແຂ່ງຂັນໃຫ້ຮັດກຸມ, ລວມເຖິງພິທີການ, ເນື້ອໃນ, ຮູບການ, ການຕ້ອນຮັບແຂກບ້ານແຂກເມືອງດ້ວຍໃບໜ້າທີ່ຍິ້ມແຍ້ມແຈ່ມໃສ, ເພື່ອໃຫ້ງານບຸນຊ່ວງເຮືອຢູ່ທີ່ຫາດຕານປ່ຽວ ເປັນຈຸດນັດພົບ ແລະ ເປັນຈຸດໝາຍປາຍທາງແຫ່ງການທ່ອງທ່ຽວຂອງເມືອງທຸລະຄົມ, ເພື່ອເປັນການສ້າງສີສັນ ແລະ ເຮັດໃຫ້ງານບຸນແມ່ນມີເນື້ອໃນຄວາມສຳຄັນ, ຈະໄດ້ຈັດພິທີປ່ອຍປາຫຼາຍຊະນິດ, ຄືນຄວາມອຸດົມສົມບູນສູ່ທຳມະຊາດ, ບໍ່ວ່າຈະເປັນທາງແມ່ນ້ຳວັງປາ, ເນື່ອງໃນໂອກາດວັນ ຂໍອະໄພເນາະ, ບໍ່ວ່າຈະເປັນທາງແມ່ນ້ຳວັງປາ ແລະ ເນື່ອງໃນໂອກາດວັນເດັກນ້ອຍສາກົນ ແລະ ກໍວັນປູກຕົ້ນໄມ້ແຫ່ງຊາດໃນປີ 2025 ນີ້ຕື່ມອີກດ້ວຍ. ແລະ ນີ້ກໍຖືໄດ້ວ່າເປັນການຈັດກຽມຄວາມພ້ອມ ແລະ ເພິ່ນກໍໄດ້ມີການປຶກສາຫາລືໃນກອງປະຊຸມດັ່ງກ່າວ ເພື່ອເຮັດໃຫ້ງານບຸນດັ່ງກ່າວນີ້ມີຄວາມຄຶກຄື້ນມ່ວນຊື່ນ ແລະ ກໍຍັງເປັນການຕ້ອນຮັບແຂກບ້ານແຂກເມືອງນຳຕື່ມອີກດ້ວຍ. ຖ້າຕິດຕາມພ້ອມໆກັນນະທ່ານຜູ້ຊົມ ໃນວັນທີ 1 ມິຖຸນາ 2025 ທີ່ໃກ້ຈະມາເຖິງກັນນີ້. ແລະ ພ້ອມດຽວກັນນັ້ນ ຂ້າພະເຈົ້າເອງກໍຕ້ອງຂໍຂອບໃຈເນື້ອໃນຂໍ້ມູນຂ່າວໃນຄັ້ງນີ້ຈາກທາງເມືອງທຸລະຄົມ.